ປາດໂທ້ ສະບາຍດີເດີ. ໂດຍ ຂົນຂອງພີ່ນ້ອງ ເພິ່ນມາເລີຍ. ເອົ້າ ຂ້ອຍຄິດວ່າເຈົ້າມີກຸນແຈ ບໍ່ມີກຸນແຈບໍ່? ໂອ້ ເຈີໂຕຈິງໆເດ້ບັດນີ້. ໂດຍ ໂດຍ ໂດຍ. ມາກະຕອບກະແຕັບເພິ່ນພີ່ນ້ອງເອີຍ. ຍາກບໍ່ມີມືກ້ອງ. ໂຕນີ້ຖິ້ມໝົດແລ້ວບໍ່ ອ້າຍສິງ? ເສື້ອຜ້າ. ແມ່ນໆໆ. ກະເອົາໄປປະໄວ້ໃສ່ຮົ້ວກ່ອນກໍໄດ້ ໃຫ້ມັນແຫ້ງ ເພາະວ່າຕ້ອງແມ່ນປຽກ. ບາງທີອັນພໍໄດ້ປ່ຽນຍາມເຮັດວຽກເຮັດງານຫັ້ນນະ. ແມ່ນ. ພໍໄດ້ປ່ຽນໃຫ້ມັນ ເພື່ອເວລາເຈົ້າ ແມ່ນ ມັນບໍ່ມີກໍໄດ້ປ່ຽນມັນ. ພໍໄດ້ພັດ ພໍໄດ້ປ່ຽນຢູ່. ນີ້ແຫຼະພີ່ນ້ອງ. ແຕ່ອ້າຍສິງນີ້ລາວຈະເປັນຄົນສະຫຼາດກວ່ານ້ອງອາເບີຍເດ້. ນ້ອງອາເບີຍນີ້ລະບໍ່ສະຫຼາດສ່ຳອ້າຍສິງເດ້. ເປັນຄົນສະຫຼາດເດ້ ວ່າເຂົາຄິດໄວຢູ່ເດ້ ເບິ່ງຄົນນະພີ່ນ້ອງ. ຖ້າຊິບອກເອັນເບິ່ງ ລາວຈະເປັນຄົນສະຫຼາດ ເຂົາຄິດໄວ. ຕອນນັ້ນກໍຕັ້ງໄວ້ກ່ອນ ເຈົ້າກໍໄດ້ ຕັ້ງໄວ້ຫັ້ນແຫຼະອ້າຍ. ຕອນແລກເຮົາຈັ່ງເອົາມາໃຫ້ເປັນ ນີ້ແຫຼະເນາະພີ່ນ້ອງ. ຖ້າວ່າເພິ່ນບໍ່ໃຫ້ຢູ່ນີ້ ເຮົາກໍຊິຍໍອັນນີ້ໄປພຸ້ນ ຍໍອັນນີ້ ໄປແປະພຸ້ນບໍ່? ເພິ່ນວ່າໃຫ້ຢູ່ໃນພຸ້ນໃດ ເພາະວ່າມັນເປັນດິນເພິ່ນຢູ່ໃນ. ໂຕນີ້ຫາມັນຈະເປັນດິນ ເຈົ້າເບິ່ງເດີ ຢ້ານມີ ເບິ່ງເດ້ ຢ້ານແມງງອດເດ້ ແມງງອດຂີ້ເຂັບເດ້. ຮຸບໄປບັດຈັບມານີ້ ໂອ້ຍ ຈັບຖືກແມງງອດ ໂອ້ ຊ່ຳບໍ່ວ່າເດ້ນີ້. ມີແຕ່ພີ່ຊ່າງເນາະພີ່ນ້ອງ. ເລື່ອງຂອງທາງອ້າຍລາວ ກະກຽມໄວ້ມື້ແລງອອກມາຢູ່ໄດ້ນີ້. ເອີ ປາຫັດກ່ອນກໍໄດ້. ຄັນວ່າເອົາສັງກະສີນີ້ກວບ ມັນກໍຖອກບໍ່ໄດ້ ມັນເປັນເຫຼັກເນາະ. ເຮົາຕ້ອງເອົາໄພບັດມາ ຄືໄພຕັ້ງນັ້ນແຫຼະເນາະພີ່ນ້ອງ. ມາ ອັນນີ້ໃຫ້ອ້າຍສິງເພິ່ນ ລະວັງເດີ ອາດຈະມີແມງງອດນະ. ອຸ້ຍ ຄືລົມ ຕື່ນນັ້ນນະ ຄືລົມລົງລວດໆ. ໂອ້ ມີຕັດກໍມີ ຕັດຜົມອ້າຍສິງນີ້. ຂອງລາວແຕ່ກີ້. ອັນນີ້ຫັ້ນເປັນຂອງອັນເຈົ້າຂອງສວນອ້ອຍ. ອໍ ກ່ອນເຈົ້າຂອງສວນອ້ອຍໃຫ້ຢູ່ນີ້ ແລ້ວຫຼັງຈາກນີ້ເພິ່ນໃຫ້ປ່ອຍໃຫ້ອ້າຍສິງຢູ່. ອໍ ໃຫ້ອ້າຍສິງບໍ່ມີບ່ອນຢູ່. ບໍ່ແມ່ນຂອງເພິ່ນເນາະ. ບໍ່ ບໍ່ ກະຕ່າງແບບວ່າຈ້າງໃຫ້ເພິ່ນເຂົ້າສວນອ້ອຍເລັກໆນ້ອຍໆພ້ອມຫັ້ນນະ. ທາງອ້າຍສິງລາວເວົ້ານັ້ນແຫຼະ ຈ້າງ ມັນຈ້າງຫຼາຍດອກ ເດືອນໜຶ່ງ 700,000 ກີບ 1,000 ບາດ. 1,000 ບາດ ບໍ່ຮອດພັນຊ້ຳນະ. 700,000 1,000. 1,000 ໃຊ້ 1,000 ບໍ່ໄດ້ຮອດ 700,000. ພັນກວ່າບາດ. ເອີ ພັນກວ່າ 1,100. ຕົວໃດເລັກທີ່ມັນເກັບໄດ້ກໍເກັບໄວ້ກ່ອນໃຫ້ ບັດເພິ່ນຖາມຫາ. ແມ່ນ ນະ ເຈົ້າຂອງສວນອ້ອຍເພິ່ນມາຖາມຫາ ເພາະວ່າຂອງເພິ່ນເນາະ ບໍ່ແມ່ນຂອງເຮົາ. ເອົ້າ ພີ່ນ້ອງ ສຳລັບຄລິບນີ້ ຕົວໃດອັນນັ້ນກະເກັບໄວ້ນຳ. ທາງບ່າວແອນກໍຂໍໂຕຈົບຄລິບກ່ອນ ເພາະວ່າອັນນີ້ແຫຼະ ຕົວໃດຫາບໍ່ເອົາກະຖິ້ມ. ໃຫ້ທາງທີມເພິ່ນ ຄືມື້ແລງເພິ່ນຈະມາອີກ. ມີຮອດໝາກເບັດໝາກບັດເລີຍ ເອົາເລີຍ ເລີຍເກັບທີ່ທຳມະຊາດສະອາດ. ແມ່ນ. ເອົາ ພີ່ນ້ອງເອີຍ ກໍມີແຕ່ວ່າຄົນໃດຢາກຊ່ວຍເຫຼືອກໍຊ່ວຍເຫຼືອເຂົ້າມາແດ່ເດີ ພີ່ນ້ອງເດີ ຍັງຂາດ ແມ່ນ ແພຕັງຕອນນີ້ ຍັງຂາດແພຕັງຫຼາຍຢ່າງເນາະ. ແພຕັງ ຂາດຝານຳແຫຼະ ບໍ່ໄດ້ວ່າແພຕັງ. ຝາກະແຕະນີ້ຈັກສີ່ແຜ່ນເນາະ. ແມ່ນ ສາມສີ່ແຜ່ນກໍວ່າໄປ. ຝາກະແຕະສີ່ແຜ່ນ ແລ້ວກໍແພຕັງນີ້ແຜ່ນໜຶ່ງ ໜ້າຈະໄດ້ຢູ່. ຝາກະແຕະກໍແຜ່ນລະປະມານ 80,000 ເນາະ 90,000 80 90 ຫຼືວ່າ 100,000 ເຮົາກໍບໍ່ຮູ້ຄືກັນ. ແມ່ນໆ ປະມານນີ້ແຫຼະ. ບໍ່ 80 ກໍ 100,000 ນີ້ແຫຼະ. ປະມານນີ້ແຫຼະເນາະ. ປະມານນີ້ແຫຼະ ເຮົາກໍບໍ່ຮູ້ຄືກັນ. ປະມານໄວ້ ຕີລະໄປແຜ່ນລະແສນກໍໄດ້ເນາະພີ່ນ້ອງ ຖ້າວ່າເພິ່ນຢາກຊ່ວຍນະພີ່ນ້ອງ. ຖ້າຄົນໃດຢາກຊ່ອຍ ຢາກອັນນັ້ນ ທາງອ້າຍສິງເພິ່ນເນາະ. ແມ່ນແຫຼະ. ຊ່ອຍນີ້ແຫຼະ ຄົນທຸກຄົນຍາກນີ້ແຫຼະພີ່ນ້ອງເອີຍ ຊ່ອຍເອົາບຸນເອົາ ຊ່ອຍເອົາບຸນເອົາສິນ ເອົາ ພີ່ນ້ອງເອີຍ ສຳລັບຄລິບນີ້ ເນາະ ພີ່ນ້ອງ ນີ້ແຫຼະ ບ່ອນເພິ່ນຢູ່ບ່ອນເພິ່ນເຊົາ ເຮົາກໍພາເພິ່ນມາເກັບມາກວາດໃຫ້ມັນແປນພີ່ນ້ອງ ເພາະວ່າຊິໄດ້ໃຫ້ມັນກວ້າງໃຫ້ມັນຂວາງ ຊິກັບມາຢູ່ແບບນີ້ກໍອາດຊິ ຄືເກົ່າໄດ້ກັບມາຢູ່ເນາະ. ນີ້ແຫຼະ ຕົວໃດເພິ່ນສະອາດໃຫ້ມັນແປນນີ້ແຫຼະ ບ່ອນຢູ່ບ່ອນເຊົາໂຕເອງ. ໄມ້ກວາດໄມ້ພອຍກໍຍັງບໍ່ມີພີ່ນ້ອງເອີຍ ບໍ່ໄດ້ມີຫຍັງຈັກຢ່າງຫັ້ນນະ. ສຳລັບລາວ ເວົ້າຕົງໆວ່າບໍ່ມີຫຍັງຈັກຢ່າງ. ເສື້ອຜ້າທີ່ນຸ່ງ ຈັກນຸ່ງຈັກມື້ແຫຼະ ລາວກໍໄດ້ໄປເຮັດວຽກນັ້ນແດ່ ພໍໄດ້ແລກເຂົ້າກິນ ພີ່ນ້ອງເອີຍ. ເອົ້າ ໄມ້ກໍຕົກ ວ່າບໍ່ແມ່ນເນາະ ຄິດວ່າໄມ້ກໍຕົກ. ນີ້ແຫຼະພີ່ນ້ອງເອີຍ ຊີວິດມັນຕ້ອງເດີນ ມັນຕ້ອງສູ້ ຄືລາວເວົ້າຫັ້ນແຫຼະ ບໍ່ເຄີຍຖອຍ ບໍ່ມີກໍຕ້ອງສູ້ໄປ ພີ່ນ້ອງເອີຍ. ສູ້ໄປແບບນີ້ ເອົາກໍໄດ້ພີ່ນ້ອງ ສູ້ເພື່ອເອົາຊີວິດລອດໄປ. ຄັນບໍ່ສູ້ຊີວິດກໍບໍ່ລອດພີ່ນ້ອງ. ເມື່ອຍກິນນ້ຳກ່ອນເດີອ້າຍ ກິນແລ້ວເດີນ້ຳນະ. ສູ້ເພື່ອເອົາຊີວິດລອດລາວກໍໄດ້. ຄັນບໍ່ເອົາຊີວິດລອດແບບນີ້ ມັນກໍຈັກເຮັດແນວໃດ. ຄືລາວເວົ້າຫັ້ນແຫຼະ ຈຳເປັນມັນຕ້ອງສູ້ ຕ້ອງ ຢາກກໍກິນເທົ່າແລ້ວ ຮ້ອນເມື່ອຍກໍກິນ. ແມ່ນແຫຼະ ບໍ່ໄດ້ໃຊ້ໄດ້ກິນນະ. ເອົາ ນີ້ແຫຼະພີ່ນ້ອງ ຊີວິດຂອງຄົນ ພີ່ນ້ອງ ເອົາ ເກີດມາແລ້ວພີ່ນ້ອງເອີຍ ໃສ່ກຳໃສ່ເວນຄືວ່າ ຊີວິດມັນຕ້ອງສູ້ ຕ້ອງດີ້ນລົນທຸກຢ່າງ ເພື່ອຊິໄດ້ມາຈຸດໆນີ້ໄດ້. ຊິໄດ້ມາຈຸດໆນີ້ໄດ້ເນາະ ສະເພາະເພິ່ນຍັງບໍ່ໄດ້ພັນແບບວ່າໃຫ້ມັນແປນ ເພາະວ່າມັນເປັນດິນຂອງເຂົາອັນນີ້ເນາະ. ຊິໄປພັນຂອງເຂົາ ເຂົາເວົ້າເຂົາວ່າກໍແມ່ນຂອງເພິ່ນຢູ່. ນີ້ແຫຼະພີ່ນ້ອງເອີຍ ເພິ່ນກໍໄດ້ມາຮື້ມາມ້າງອອກ ໃຫ້ມັນກວ້າງໃຫ້ມັນຂວາງ. ໂອ້ຍ ຍັງຄັກແທ້. ດຽວມາ ບັດນີ້ມັນກໍແປນເລີຍເດ້ບັດນີ້. ໂອ້ ແບບວ່າເພິ່ນນອນຫັດໄວ້ຂອງໄວ້ຫຍັງນີ້ພີ່ນ້ອງ. ເອົາອອກເລີຍບໍ່ນີ້ນະ ຫຼືວ່າປະແບບນີ້ກ່ອນ? ປະໄວ້ກ່ອນກໍໄດ້. ເອົາແຕ່ແພຕັງນັ້ນອອກ. ນີ້ໄດ໋. ເອົາທີ່ມື້ແລງເຮົາເອົາແພຕັງມາປົກລຶບ. ແມ່ນບໍ່ ມາແລງນີ້ຊິໄດ້ຢູ່ບໍ່? ຄັນບໍ່ໄດ້ມື້ແລງກໍມື້ໜ້າໜ້ອຍ. ແມ່ນ. ກໍກັບໄປນອນບໍ່ຫັ້ນ ມື້ແລງລາວກໍຊິມານອນຢູ່ນີ້. ແມ່ນນະ. ເພາະວ່າເຮົາກໍບໍ່ຮູ້ຄືກັນເນາະ ຖ້າວ່າມີຜູ້ໃຫຍ່ສົມທົບຢາກຊື້ໃຫ້ເພິ່ນກໍມີເນາະ. ແມ່ນແລ້ວ. ເພື່ອເຮົາລົງຄລິບໄປເພິ່ນເຫັນ ໂອ້ ເພິ່ນສົງສານທັງຄົນທຸກຄົນຍາກ ຫຼືວ່າທັງບໍ່ສິ່ງນີ້ແຫຼະ ບໍ່ມີພີ່ນ້ອງເອີຍເນາະ ບໍ່ມີຫຍັງຫັ້ນແຫຼະ ຖືວ່າບໍ່ມີຫຍັງແຫຼະພີ່ນ້ອງເອີຍ ສຸດໆອີກຄົນໜຶ່ງເລີຍພີ່ນ້ອງເອີຍ. ເຝົ້າສວນອ້ອຍໃຫ້ເພິ່ນ ເພິ່ນກໍຈ້າງເດືອນໜຶ່ງກໍ 700,000 ປະມານ 1000 ກວ່າບາດ 1000 ກວ່າບາດ ກໍມາເຝົ້າສວນອ້ອຍກໍ 700,000 ກໍເພື່ອຊິສິ້ນເດືອນພີ່ນ້ອງເອີຍ ເງິນຊື້ເຂົ້າຊື້ນ້ຳກິນ ກະລາງເທື່ອກະບໍ່ໄດ້ອັນນັ້ນ ວ່າງກະໄປທຳງານໃຫ້ເພິ່ນ ຈ້າງ 50,000 ໄປກິນເຂົ້າກິນນ້ຳນຳເພິ່ນ ພີ່ນ້ອງເອີຍ ກໍພໍດີກັບໄປກັບມາກໍໝົດ ແຕ່ລະມື້ແຕ່ລະວັນ. ນີ້ແຫຼະຊີວິດຂອງຄົນເຮົາພີ່ນ້ອງເອີຍ ຖືວ່າສຸດໆອີກອັນໜຶ່ງ. ກໍໄດ້ມາເກັບເຄື່ອງເກັບຂອງອອກໄປວ່າ ຖ້າວ່າມີຜ້າຕັງຜ້າຫຍັງພີ່ນ້ອງເອີຍ ທາງບ່າວສິງເພິ່ນກໍຢາກຊິມານອນນີ້ເນາະ ມານອນທີ່ວ່າເປັນຂອງຕົວເອງນີ້ ມັນຊິງ່າຍກວ່າ ແບບວ່າເພິ່ນກໍຫຼົບຝົນຫຼົບແດດໄປຢູ່ພຸ້ນພີ່ນ້ອງເອີຍ. ເພາະວ່າເພິ່ນກະໄປຊົນໄວ້ກ່ອນພີ່ນ້ອງເອີຍເນາະ ຄົນເຮົາຖ້າວ່າເພິ່ນກໍບໍ່ມີບ່ອນຢູ່ຫັ້ນນະ ຈຳເປັນຕ້ອງເລ່ລ່ອນ ໄປເລື້ອຍໆ ຫັ້ນແຫຼະພີ່ນ້ອງ. ຊີວິດສູ້ແຕ່ບໍ່ເຄີຍທໍ້ ບໍ່ເຄີຍຖອຍອີກລາວ ສູ້ໄປຕະຫຼອດລາວ ໃນຊີວິດນີ້ ທາງລາວສູ້ຕະຫຼອດນະພີ່ນ້ອງ ສູ້ໄປເນາະພີ່ນ້ອງ. ໂດຍ ໂດຍ ແມ່ນແຫຼະ ອັນນີ້ບໍ່ໄດ້ແມ່ນດິນພໍ່ເນາະ. ນີ້ແຫຼະພີ່ນ້ອງ ເບິ່ງເພິ່ນເຮັດ. ເຊົາເມື່ອຍກ່ອນຊິ ເມື່ອຍກໍເຊົາເມື່ອຍໄປກ່ອນ ຈັກໜ້ອຍຄ່ອຍເຮັດໃໝ່ ຫາຍເມື່ອຍແລ້ວກໍໄດ້ ຫາກິນຜັກກິນຫຍ້າແບບນີ້. ຊີວິດອ້າຍຊິງຊິດີຂຶ້ນແລ້ວບາດນີ້. ແມ່ນລະ. ຢາກໃຫ້ດີຂຶ້ນຢູ່ເນາະ. ແມ່ນ. ມັນຊິໄດ້ປ່ຽນແປງໃນຕົວເອງເນາະ. ແມ່ນ. ຊິໄດ້ມີບ່ອນຢູ່ບ່ອນເຊົາຄືໝູ່ແດ່ເນາະ ລາງເທື່ອກໍໄດ້ ຊິໄດ້ຊີວິດຊິໄດ້ດີທຸກຢ່າງ. ແມ່ນ. ພໍໄດ້ວ່າໄປຫັດໄປນີ້ກໍມີຄົນປາກຄົນເວົ້ານຳເນາະ. ແມ່ນ. ຢູ່ຄຸມື້ນີ້ເຂົາກໍຊິວ່າ ເຂົາບໍ່ວ່າ ບໍ່ ຄືບໍ່ຢ່າງຊັ້ນຢ່າງຊີ້ ເຂົາກໍເວົ້າແຫຼະເນາະ. ແມ່ນ. ແຕ່ວ່າເຂົາເວົ້າກໍຊ່າງເຂົາເນາະ ເຮົາກໍໄປຕາມຂອງເຮົາເອງ. ທາງລາວນີ້ແຫຼະພີ່ນ້ອງ ຖືວ່າສຸດໆ ອີກອັນໜຶ່ງເລີຍພີ່ນ້ອງເອີຍ. ເຮົາເຫັນແລ້ວເຮົາຈົນເວົ້າບໍ່ອອກເລີຍພີ່ນ້ອງ. ເຮົາກໍຢາກໃຫ້ວອນຜູ້ໃຫຍ່ໃຈດີໃຈບຸນຊ່ວຍເຫຼືອລາວນັ້ນແຫຼະພີ່ນ້ອງເອີຍ ພໍໄດ້ວ່າມີບ່ອນຢູ່ບ່ອນເຊົາ ບ່ອນອາໄສໄພເພິ່ງ ຄືກັບທ່ານໝໍແຫຼະ ພໍໄດ້ມີບ່ອນລົມຫາຍໃຈຢູ່ ກໍຍ້າຍໄປຕະຫຼອດເລີຍ. ຄັນວ່າເພິ່ນບໍ່ໄດ້ເຮັດສວນອ້ອຍນີ້ ກໍຊິໄປຢູ່ໃສ? ຄວາມຄິດຂອງເຈົ້າ. ກໍຍັງບໍ່ຮູ້ ຍັງບໍ່ຮູ້ເລີຍ ກໍຊິເລ່ລ່ອນໄປຢ່າງນັ້ນອີກ. ແມ່ນ. ໄປຈົນວ່າມີຈຸດໝາຍປາຍທາງເນາະ. ແມ່ນ. ຖ້າລາວບໍ່ມີຈຸດໝາຍປາຍທາງ ລາວກໍໄປເລື້ອຍໆ ຫັ້ນແຫຼະພີ່ນ້ອງເອີຍ. ແມ່ນ. ໄປຈົນວ່າມີບ່ອນຢູ່ ບ່ອນພັກເຊົາຮົ່ມເຊົາເຢັນຢ່າງນັ້ນເນາະ ມີຄວາມ ລາວກໍບໍ່ໄດ້ຄິດທໍ້ ມຸກນ້ອຍມຸກນ້ອຍໃຈຫຍັງ ກໍຢູ່ຕາມຂອງລາວ ຢູ່ງອດໆແງດໆແບບນີ້ແຫຼະເນາະ. ແມ່ນ. ພໍໄດ້ເຮັດຮົ້ວເຮັດສວນໃຫ້ເຂົາ ເບິ່ງງົວເບິ່ງຄວາຍເຂົາ ສວນເບິ່ງ. ບໍ່ຈ່ອຍກໍເອົານ້ຳມາກິນນີ້ ຄືລາວກໍຮູ້ຈັກວ່າເຮົາຊິມາຫາເນາະ. ແມ່ນ. ແຕ່ກ່ອນລາວບໍ່ຮູ້ຈັກວ່າເຮົາຊິມາຫາ ລາວກໍໄປແຫຼະ. ເອົາ ລາວໄປເຮັດວຽກເນາະ ເພາະວ່າຢາກໄດ້ເງິນ ພໍໄດ້ຊື້ເຂົ້າຊື້ນ້ຳກິນແຕ່ລະມື້. ແມ່ນ. ປະທັງຊີວິດເນາະ. ແມ່ນ. ຄັນຄືແບບນີ້ກໍລາງເທື່ອລາວ ເຮົາມາບໍ່ພໍ້ກໍຄືລາວໄປທຳງານ ລາວກໍເລີກງານມາກໍ 5-6 ໂມງ 5 ໂມງຄ່ຳແຫຼະ. ມື້ນັ້ນຂ້ອຍມາສອງເທື່ອ ມາບໍ່ເຫັນ ຈົນໄດ້ກັບມາໃໝ່. ມື້ນັ້ນເຈົ້າມາແຕ່ທຳງານເດ້ເນາະ? ແມ່ນ. ໂອ້ ລາວມາແຕ່ທຳງານ ເຈົ້າກໍບໍ່ເຫັນເລີຍ ຫາລ້ຽງຊີວິດນີ້ແຫຼ້ວ ຊິເກີດເປັນຄົນຊາດໜຶ່ງຊາດດຽວກໍຕ້ອງຫາລ້ຽງໂຕເອງໃຫ້ມັນລອດ. ເກີດມາແລ້ວກໍຕ້ອງ ເຮົາບໍ່ມີຈຸດໝາຍປາຍທາງ ເຮົາບໍ່ມີຈຸດຢືນເນາະ. ແມ່ນໆ. ຄືວ່າແຫຼະ ຄົນເຮົາມັນບໍ່ມີຈຸດຢືນ ມັນກະຈັກຊິເຮັດແນວໃດກໍປ່ອຍໄປແບບຢູ່ຕາມພາສາເຮົາຄົນດຽວນີ້ແຫຼະເນາະ. ສຳວ່າເຮົາໂຕຄົນດຽວແລ້ວຕອນນີ້ກໍບໍ່ມີ ແມ້ແຕ່ໝູ່ພວກກໍຍັງບໍ່ຖາມບໍ່ປາກເນາະ ທີ່ວ່າເຄີຍຮູ້ຈັກ ເຂົາຮອດບໍ່ເວົ້ານຳຊ້ຳ. ແມ່ນ. ຈັກສ່ຳໃດແຫຼະພີ່ນ້ອງເອີຍ ນີ້ແຫຼະຊີວິດຂອງຄົນ ຕອນບໍ່ມີ ໝູ່ກໍມອງຜ່ານ ບັດຕອນມີ ໝູ່ກໍຢາກຖາມ ຢາກປາກ ຢາກເວົ້າ ຄືທ່ານໝໍລາວເວົ້າອີ່ຫຼີພີ່ນ້ອງເອີຍ. ຊີວິດຂອງລາວກໍຄືກັນ ບັດຕອນບໍ່ມີນີ້ໄປໃສ ຍ່າງຕາມທາງ ໝູ່ຍັງບໍ່ເອີ້ນຂຶ້ນລົດຫັ້ນນະ ແມ່ນບໍ່? ຄັນວ່າເຮົາມີເລັກໆນ້ອຍໆ ໜ້ອຍໜຶ່ງ ໝູ່ກໍເອີ້ນຂຶ້ນລົດຂຶ້ນລາງ ພໍໄດ້ໄປນຳໝູ່ຫັ້ນແຫຼະພີ່ນ້ອງເອີຍ. ນີ້ແຫຼະຊີວິດຂອງຄົນ ໃຜຊິຢາກເກີດມາແບບນີ້ເນາະ ເກີດມາແບບລຳບາກ ແຕ່ວ່າມັນເລືອກເກີດບໍ່ໄດ້. ແມ່ນ. ແຕ່ເຮົາເລືອກຊິເປັນໄດ້ ເລືອກຊິປ່ຽນແປງ ເລືອກ ນີ້ແຫຼະພີ່ນ້ອງເອີຍ ຄົນເຮົາມັນຕ້ອງເລືອກ ຕ້ອງມີທາງເລືອກ ແຕ່ລະຄົນ ແຕ່ລະຄົນທາງເລືອກມັນກໍບໍ່ຄືກັນ ແລ້ວແຕ່ຄວາມຄິດຂອງໃຜຂອງມັນ ຂອງໃຜຂອງລາວ ພີ່ນ້ອງເອີຍ ແຕ່ລະຄົນ ຊີວິດຕ້ອງສູ້ ສູ້ເພື່ອຫຍັງ? ສູ້ເພື່ອຕົວເອງ ເພາະວ່າຕົວເອງກໍໄດ້ ມາຊ່ອຍດູແລສວນດູແລອັນນັ້ນ ເຂົາກະຕ້ອງສູ້ ໄດ້ມາກະ ໄດ້ເງິນມາກະພໍໄດ້ຊື້ແຕ່ກັບເຂົ້າກັບນ້ຳ ຊື້ເຂົ້າຊື້ນ້ຳກິນກະໝົດເງິນຊ່ຳນັ້ນ ເລັກໆນ້ອຍໆ ເພື່ອຊິສິ້ນເດືອນອີກ. ຄົນເຮົາມັນກໍຕ້ອງມີພາລະໃຜພາລະມັນ ຄ່າໃຊ້ຈ່າຍແຕ່ລະຢ່າງ. ເຖິງວ່າລາວຕົວຄົນດຽວ ລາວກໍຍັງວ່າບໍ່ເຫັນວ່າມີຫຍັງ ພີ່ນ້ອງເອີຍ ກໍຢູ່ແບບນີ້ ຄວາມລຳບາກແຕ່ລະຄົນ. ນີ້ແຫຼະຊີວິດຂອງໝໍສິງເພິ່ນ ພີ່ນ້ອງ ຕ້ອງເດີນໜ້າສູ້. ນີ້ແຫຼະ ຖ້າວ່າ FC ທ່ານໃດເຫັນ ຢາກຊ່ອຍເຫຼືອລາວເພີ່ມເຕີມກໍຊ່ອຍມາໄດ້ ພີ່ນ້ອງ ອາດຊິເປັນຜ້າ ຫຼືຊິເປັນຜ້າກະຈອກຜ້າກະຈາດ ເຮັດບ່ອນໃຫ້ລາວຢູ່ລາວເຊົາກ່ອນກໍໄດ້ ພີ່ນ້ອງເອີຍເນາະ. ຕົນສົງສານລາວ ບໍ່ມີບ່ອນຢູ່ບ່ອນເຊົາ ຝົນຕົກນ້ຳລົງກໍແລ່ນ ມາພາກັນຢືນຕາກແດດອີ່ຫຍັງຫັ້ນນະ ຝົນຕົກນ້ຳລົງລາວກໍແລ່ນໄປແບບວ່າ ຝົນຕົກນ້ຳລົງລາວກໍແລ່ນ ພີ່ນ້ອງເອີຍ ແລ່ນໄປຊົນໄປດື້ ນີ້ຂອງໄປຕັດໄວ້ນີ້ ອັນນີ້ເຮົາໄດ້ໃຊ້ນີ້ນະ ແລ່ນໄປຊົນໄປດື່ມເນາະ ພີ່ນ້ອງ. ກາງຄືນກໍລົດຫຼາຍຢູ່ບໍ່? ລົດຫຼາຍໄດ໋. ໂອ້ ແບບວ່າເພິ່ນແລ່ນສົ່ງຂອກສົ່ງຂອງນີ້ແຫຼະເນາະ. ແມ່ນໆ. ກິນໂລດ ກິນໂລດ ບໍ່ເປັນຫຍັງດອກ. ນີ້ແຫຼະພີ່ນ້ອງ ຊີວິດຄົນ ເອີຍ ສູ້ຕະຫຼອດເລື້ອຍມາ ກໍຍັງບໍ່ໄດ້ດີຂຶ້ນຫຍັງ ພີ່ນ້ອງເອີຍ. ຄວາມທຸກຄວາມຍາກແບບນີ້ແຫຼະ ຖ້າບໍ່ທຸກບໍ່ຍາກກໍບໍ່ໄດ້ເຫັນກັນເນາະ. ແມ່ນ ຄົນເຮົາກໍໄດ້ ນີ້ແຫຼະ ຍ້ອນທຸກຍ້ອນຍາກ ບຸນພາລາໃຫ້ມາພົບພໍ້ກັນ ຢາກຊິໄດ້ຮູ້ຈັກກັນ ຫຼືວ່າຊິເປັນຢູ່ໃສ ຢູ່ໃກ້ຢູ່ໄກກໍມາຄືເກົ່າ ເພາະວ່າເຮົາກໍທຳສາຍບຸນຊ່ວຍເຫຼືອເພິ່ນ ພີ່ນ້ອງເນາະ. ແຕ່ວ່າເຮົາກໍບໍ່ມີຫຍັງມາຊ່ວຍດອກຕອນນີ້ກໍໄດ້ ແມ່ນ ກໍມາຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມກ່ອນ ພີ່ນ້ອງເອີຍເນາະ ເພື່ອວ່າມີຜູ້ໃຫຍ່ໃຈດີໃຈບຸນ ເຫັນອີ່ຕົນສົງສານທາງບ່າວສິງເພິ່ນ ຊິເຮັດຫຍັງໃຫ້ກໍແລ້ວແຕ່ ພີ່ນ້ອງເນາະ. ເພິ່ນກໍບໍ່ມີຫຍັງໃນຊີວິດ ຢູ່ແບບກິນວັນໆ ຢູ່ວັນໆ ບໍ່ມີຈຸດໝາຍປາຍທາງ ບໍ່ມີບ່ອນພັກບ່ອນເຊົາ ບ່ອນອາໄສໃຜເພິ່ງ ພີ່ນ້ອງ. ແມ່ນ ມີແຕ່ຢູ່ຕົວຄົນດຽວລ່ອນຈ້ອນ. ຢາກໄປຫັ້ນໄປນີ້ກະຕົວຄົນດຽວ ຍັງບໍ່ເຄີຍມີຄອບຄົວບໍ່? ຍັງບໍ່ມີນະ. ອໍ ຢູ່ແບບນີ້ລ່ອນຈ້ອນຄົນດຽວເນາະ. ແມ່ນ. ແລ້ວເປັນຄົນໜ້າຕາດີໄດ້ບໍ່ ຈ້ອຍກໍເນາະ. ແມ່ນ ລາວກໍເປັນຄົນທີ່ມັກ ເມື່ອກ່ອນ ມີບ່ອນຢູ່ບ່ອນເຊົາ ຄົນສະອາດສະອ້ານ ໂອ້ຍ ໜ້າຕາດີຂາວເດ້ ລາວຂາວເດ້. ເພາະວ່າລາວກໍເປັນຄົນທີ່ວ່ານິໄສດີ ແຕ່ວ່າບໍ່ຜິດບໍ່ເລວໃຜເນາະ ເຮົາກໍຢູ່ຕາມເຮົາບໍ່ມີເນາະ. ແມ່ນ ເຮົາທຸກເຮົາກໍຢູ່ຊ່ຳເຮົາທຸກເນາະ ເຮົາບໍ່ມີເຮົາກໍຢູ່ຊ່ຳເຮົາບໍ່ມີ ຄືວ່ານັ້ນແຫຼະ ເຮົາຊິໄປບຽດບຽນໝູ່ຄົນອື່ນເຮົາກໍບໍ່ໄດ້ເນາະ. ເຮົາບໍ່ມີເຮົາກໍຢູ່ລ່ອນໆແລ່ນໆໄປ ພີ່ນ້ອງ. ນີ້ແຫຼະຊີວິດຂອງຄົນ ລ່ອນໆແລ່ນໆໄປແບບນີ້ ບໍ່ມີ ຄັນເຮົາບໍ່ມີ ເຮົາໄປເຮັດບໍ່ຖືກຈິດບໍ່ຖືກໃຈຄົນອື່ນ ເຂົາກໍເວົ້າ ເຂົາກໍວ່າ ແມ່ນ ເຂົາກໍວ່າເຮົາບໍ່ດີ ເຮັດຫັ້ນເຮັດນີ້ອີກ ເພິ່ນມາຈັບມາຜູກກໍຍາກອີກເນາະ. ແມ່ນ ອັນນີ້ເຮົາບໍ່ມີເຮົາກໍຢູ່ ມີເຮົາກໍກິນ ບໍ່ມີເຮົາກໍຂໍເນາະ. ແມ່ນ ຖ້າອັນນັ້ນເພິ່ນໃຫ້ເຮົາກໍຂໍເອົາ ເພິ່ນໃຫ້ເທົ່າໃດກໍກິນ ເຮົາບໍ່ໄປລັກບໍ່ໄປຂະໂມຍຂອງເພິ່ນ ພີ່ນ້ອງເອີຍ. ຊີວິດຂອງຄົນເຮົານີ້ແຫຼະ ຄັນເຮົາເຮັດດີ ຄວາມດີມັນຫາກຊິມີເອງ ສັກວັນໜຶ່ງມັນຕ້ອງມາ ຄວາມດີ ແລະ ຄວາມກະຕັນຍູທີ່ວ່າເຮົາມີ ພີ່ນ້ອງເອີຍເນາະ ມັນຕ້ອງໄດ້ ບໍ່ໄດ້ຢ່າງໃດກໍຢ່າງໜຶ່ງເລີຍ ພີ່ນ້ອງເນາະ ຊີວິດຂອງຄົນ. ນີ້ແຫຼະ ພີ່ນ້ອງເອີຍ ເມື່ອກ່ອນເຈົ້າກໍໄດ້ມາຢູ່ຕາກເສື້ອຕາກສົ້ງໃນນີ້ແຫຼະເນາະ. ແມ່ນ. ແຕ່ກີ້ອະ ເຈົ້າຂອງສວນເພິ່ນຢູ່ກ່ອນເນາະ. ແມ່ນ. ໂອ້ ແລ້ວເພິ່ນໄປພໍ້ເຈົ້າຢູ່ໃສ? ຫຼືວ່າເຈົ້າມາຫາເພິ່ນບໍ່? ລ້ຽງຢູ່ສວນຕົວນັ້ນ. ອໍ ຢູ່ສວນ ແລ້ວເພິ່ນຢາເຮັດ. ແມ່ນ. ຄົນດຽວກັນບໍ່? ຄົນລະຄົນ. ອໍ ແລ້ວຄົນນັ້ນຢາເຮັດ ແລ້ວເຈົ້າກໍມາຢູ່ນີ້? ແມ່ນ. ແບບວ່າເຫັນເພິ່ນຢູ່ນີ້ກໍມາຂໍທຳງານນຳເພິ່ນ? ເພິ່ນບອກເລີຍ. ໂອ້ ເພິ່ນບອກ. ໃຄຢູ່ດອກ ເຮົາເຖິງວ່າເຮົາຊິທຸກ ເຮົາຊິຍາກ ເຮົາບໍ່ມີບ່ອນຢູ່ບ່ອນເຊົາ ລາວກໍບໍ່ຕິງານຕິການ ງານຫຍັງກໍເຮັດແມ່ນບໍ່? ແມ່ນ. ໂອ້ ເພິ່ນບໍ່ເຄີຍຕິ ເພິ່ນໃຫ້ລົງຂີ້ຕອກຂີ້ຕອມ ເຮັດຫັ້ນເຮັດນີ້ກໍຕ້ອງເຮັດເນາະ. ແມ່ນ. ເຮົາບໍ່ມີ ເຮົາຈຳເປັນ. ແມ່ນ. ເພາະວ່າເຮົາຢາກກິນຢາກໃຊ້ ຖ້າເຮົາບໍ່ເຮັດກໍໃຜຊິເຮັດໃຫ້ເຮົາກິນແມ່ນບໍ່? ແມ່ນ. ນີ້ແຫຼະຊີວິດ. ໂອເຄ ພີ່ນ້ອງເອີຍ ຄລິບນີ້ກໍຊິບໍ່ມີຫຍັງຫຼາຍ ເຮົາກໍຊິຂໍຈົບຄລິບໄວ້ກ່ອນພີ່ນ້ອງ. ຖ້າວ່າ FC ທ່ານໃດເຫັນຢາກຊ່ວຍເຫຼືອ ທາງບ່າວສິງກໍຊ່ອຍມາໄດ້ພີ່ນ້ອງ ຫຼືວ່າຊິເຂົ້າທາງໃດກໍແລ້ວແຕ່ເນາະ ກະແລ້ວແຕ່ຊິວ່າຊິຊ່ອຍ ຊິເຂົ້າມາທາງບ່າວຈ້ອຍກໍແລ້ວແຕ່ພີ່ນ້ອງເອີຍເນາະ ແລ້ວແຕ່ FC ທີ່ໄວ້ເນື້ອເຊື່ອໃຈແຕ່ລະຄົນເນາະ ພໍ່ແມ່ພີ່ນ້ອງ. ໂອເຄເດີ ສະຫວັດດີ ແລະ ສະບາຍດີ. ໂອ້ຍ.